ຕອນເຊົ້າຂອງວັນທີ 20 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການເມືອງວຽງທອງ ແຂວງບໍລິຄຳໄຊ ໄດ້ມີກອງປະຊຸມເປີດຝຶກອົບຮົມນັກເດີນສຳຫຼວດ ແລະ ນັກກວດກາ ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ, ປະທານຄະນະກຳມະການຊີ້ນຳຂັ້ນເມືອງ, ມີບັນດາຫ້ອງການທີ່ກ່ຽວຂ້ອງ ແລະ ນັກກວດກາ, ນັກເດີນສຳຫຼວດເຂົ້າຮ່ວມ. ໃນພິທີ ທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ ໄດ້ກ່າວເປີດກອງປະຊຸມບັ້ນຝຶກອົບຮົມຢ່າງເປັນທາງການ, ໂດຍທ່ານໄດ້ຮຽກຮ້ອງຜູ້ເຂົ້າຮ່ວມຝຶກໃນຄັ້ງນີ້ ຈົ່ງຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາເຂົ້າໃນການຄົ້ນຄວ້າປະກອບຄຳເຫັນ, ຍົກເອົາບັນຫາມາແລກປ່ຽນ ເພື່ອເຮັດໃຫ້ການກະກຽມສຳຫຼວດພົນລະເມືອງຄັ້ງນີ້ ມີຄວາມຮັບປະກັນໃນການຈັດຕັ້ງປະຕິບັດ ແລະ ຮັບປະກັນທາງດ້ານຂໍ້ມູນໃຫ້ມີຄຸນນະພາບສູງ ແລະ ຖືກຕ້ອງຕາມຄວາມເປັນຈິງໃນປັດຈຸບັນ. ເຊິ່ງບັ້ນຝຶກອົບຮົມໃນຄັ້ງນີ້ມີນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງທັງໝົດ 65 ທ່ານ, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ 16 ບົດ. ບັ້ນຝຶກອົບຮົມໃນຄັ້ງນີ້ໃຊ້ເວລາ 10 ວັນຈຶ່ງຈະສຳເລັດ.